ຄວາມກົດດັນອາກາດຕ່ຳປົກຄຸມ, ຈະມີລົມແຮງ ແລະ ຝົນຕົກໜັກຢູ່ທົ່ວທຸກພາກ, ກວມ60%ຂອງພື້ນທີ່. ກົມອຸຕຸນິຍົມ ແລະ ອຸທົກກະສາດ ພະຍາກອນອາກາດວັນທີ 22 ມິຖຸນາ 2025 ວ່າ ຄວາມກົດດັນຕ່ຳຂອງອາກາດຮ້ອນ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ຍັງພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງໃນແຕ່ລະພາກ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກເໜືອ ແລະ ພາກກາງຕື່ມອີກ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ60%ຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ60%ຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 33 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ50%, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ60%ຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 34 ອົງສາ. ແຂວງໄຊສົມບູນ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ50%, ອຸນຫະພູມໃນລະຫວ່າງ 19 ຫາ 28 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ50%ຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍເປັນບາງໂອກາດ ຫຼື ໜ້າທີ່ການປົກຄຸມຂອງຝົນເທົ່າກັບ40%, ອຸນຫະພູມໃນລະຫວ່າງ 16 ຫາ 26 ອົງສາ.